ຂໍສະແດງຄວາມຍິນດີທັງນ້ອງບ້ອງອີກຄັ້ງເນາະ ພີ່ນ້ອງເນາະ ຊິໄດ້ຂຶ້ນບ້ານໃນມື້ອື່ນນີ້ ພີ່ນ້ອງເອີຍເນາະ. ໂອ້ ໄປໃສ ມາແຕ່ໃສນະ? ບໍ່ ມາແຕ່ໃສ? ເຈົ້າມາແຕ່ໃສ? ເຮືອນນ້ອງກະເດີຍ. ໄປເບິ່ງເຮືອນກະເດີຍ. ນ້ອງບ້ອງເດ້? ນ້ອງບ້ອງເນາະ ໄປທ່າແຕງ. ໄປທ່າແຕງ. ໄປຊື້ເຄື່ອງບໍ່? ຊື້ເບຍ. ເອີຍ ຊື້ເບຍ. ແຕ່ມື້ແລງຊິບໍ່ໄດ້ງັນ ບໍ່ໄດ້ອີ່ຫຍັງບໍ່? ກໍງັນນັ້ນແຫຼະ ຕາມທີ່ເຮົາ ແມ່ນບໍ່? ໂອ້ ງັນ ງັນຂຶ້ນສອດແຈ້ງແຫຼະ ເນາະ. ອີງຕາມຄັນຜູ້ມີເງື່ອນໄຂກໍແຈ້ງ ເສບອັນນັ້ນແຫຼະ ປາເນາະປາຫາດກິນອັນນັ້ນ. ໝົດຄືນເຮັດລຳກັນມ່ວນ. ແຈ້ງແຫຼະ ແຈ້ງນະມື້ນີ້. ຂອງແຊບເລີຍບາດນີ້. ມາຜູ້ນີ້ຕອນກິນເຂົ້າແລ້ວເນາະ. ກິນ ກິນ ກິນອີ່ມ. ບໍ່ຕູນລາວມາແລ້ວບໍ່? ມາແລ້ວ. ມັນໄປ ພໍດີມາຕອນກິນເຂົ້າເລີຍພີ່ນ້ອງ. ເຮືອນຊິແລ້ວ ມາສອງເທື່ອເຫັນໜ້າເຈົ້າ. ແມ່ນ ສອງເທື່ອກໍເຫັນນີ້ນະ. ແມ່ນ. ມື້ວານກໍມາແຕ່ບໍ່ເຫັນ. ມື້ວານມາຄ່ຳ ມື້ວານ ຄ່ຳເນາະ ຄ່ຳ ເຂົາເຈົ້າເລີກແລ້ວ ເລີກແລ້ວ. ຮູ້ແລ້ວບໍ່ນີ້ ຂ່າວໆ ບັດນີ້? ຮູ້ແລ້ວບໍ່? ຮູ້. ໄປຫາລາວແດ່ເດີ ໄປຊ່ອຍວຽກຊ່ອຍງານເດີ ໄປຊ່ອຍນ້ອງບ້ອງແດ່. ໂດຍ. ຄັນວ່າຮູ້ແລ້ວໄປຊ່ອຍລາວ ເຮົາກໍຊິບອກຕາມນຳແດ່ພີ່ນ້ອງເອີຍເນາະ. ເພາະວ່າມື້ອື່ນນ້ອງບ້ອງເພິ່ນຊິໄດ້ຂຶ້ນເຮືອນຂຶ້ນຊານພີ່ນ້ອງເອີຍ ຂຶ້ນບ້ານໃໝ່ເພິ່ນ ໃຫ້ນ້ອງກະເດີຍໄປຊ່ອຍ ຊ່ອຍແຕ່ມື້ແລງນີ້ແຫຼະ ວ່າມີຫຍັງແດ່ໃຫ້ຊ່ອຍ. ແຕ່ວ່າເຮືອນນີ້ເພິ່ນຊິໄດ້ຂຶ້ນເຮືອນໄດ້ 90 ເປີເຊັນບໍ່? ແມ່ນ. ຍັງອີກ 10 ເປີເຊັນເນາະ. ຍັງອີກ 10 ເປີເຊັນ. ຍັງອີກ 10 ເປີເຊັນ ກະຖືວ່າແລ້ວພີ່ນ້ອງເອີຍ. ທີ່ໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະມາຢູ່ທີ່ອີກໝູ່ບ້ານນ້ອງບ້ອງອີກເຊັ່ນເກົ່າເຊັ່ນເຄີຍເນາະ ພີ່ນ້ອງເນາະ. ຖືວ່າມື້ນີ້ກໍຖືວ່າອາກາດຄ່ອນຂ້າງສົດໃສ ດີພີ່ນ້ອງເອີຍເນາະ ຢູ່ທີ່ບ້ານອາຫັງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ ຫຼືວ່າບ້ານນ້ອງບ້ອງນັ້ນເອງ ພີ່ນ້ອງເອີຍເນາະ. ມື້ນີ້ກໍມີຂ່າວດີເນາະ ພີ່ນ້ອງເນາະ ທາງບ້ານນ້ອງບ້ອງເນາະ ກໍຊິແຈ້ງໃຫ້ທາງຜູ້ໃຫຍ່ເພິ່ນໄດ້ຮັບຮູ້ນຳກັນ ພີ່ນ້ອງເນາະ ເພາະວ່າທາງບອກໂກເອງມານີ້ ກະມາສະແດງຄວາມຍິນດີທາງບ້ານນ້ອງບ້ອງນຳ ພີ່ນ້ອງເນາະ ເພາະວ່າເພິ່ນກະຈະໄດ້ຂຶ້ນບ້ານໃໝ່ໃນໄວໆນີ້ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກະເຂົ້າມາຫານ້ອງບ້ອງອີກເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມາຖາມເລື່ອງລາວທີ່ວ່າຈະຂຶ້ນບ້ານນັ້ນແຫຼະ ພີ່ນ້ອງເອີຍ. ເຫັນທາງຊ່ອງບ່າວຕູນເພິ່ນວ່າ ເພິ່ນຊິຂຶ້ນບ້ານ ພີ່ນ້ອງເອີຍ ມື້ອື່ນນີ້ ພີ່ນ້ອງເອີຍ. ປາດໂທ້ ແຕ່ວ່າເຮົາເຂົ້າໄປເມື່ອກີ້ ພີ່ນ້ອງເນາະ ແຕ່ວ່າເອື້ອຍເພິ່ນວ່າ ນ້ອງບ້ອງລາວໄປຊື້ເຄື່ອງຊື້ຂອງແລ້ວຢູ່ຕະຫຼາດ ພີ່ນ້ອງເອີຍເນາະ. ກໍດີອົກດີໃຈນຳນ້ອງ ພີ່ນ້ອງເອີຍເນາະ ເພາະວ່າເພິ່ນຊິໄດ້ຂຶ້ນບ້ານໃໝ່ ຊິຈັດໃຫຍ່ອະລັງການງານສ້າງເລີຍ ພີ່ນ້ອງເອີຍເນາະ. ເພາະວ່ານັບແຕ່ທີ່ເພິ່ນເຮັດເຮືອນແລ້ວກໍໄດ້ຂຶ້ນເອົາມື້ເອົາວັນ ພີ່ນ້ອງເອີຍເນາະ. ບັດນີ້ທາງອ້າຍຕຽງເພິ່ນມາແລ້ວ ພີ່ນ້ອງເອີຍເນາະ ເພິ່ນມາແລ້ວກໍຊິໄດ້ຈັດອີກຮອບໜຶ່ງ ພີ່ນ້ອງເອີຍເນາະ. ກໍຊິໄດ້ເອີ້ນຊາວບ້ານມາສະແດງຄວາມຍິນດີນຳເພິ່ນແດ່ ພີ່ນ້ອງເອີຍເນາະ ແລ້ວກະເຮັດຮີດເຮັດຄອງທາງບ້ານເພິ່ນແດ່ ພີ່ນ້ອງເອີຍເນາະ. ເພາະວ່າກໍຕ້ອງໄດ້ເຮັດຮີດເຮັດຄອງ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ນ້ອງບ້ອງລາວບໍ່ໄດ້ຢູ່ເຮືອນເນາະ ພີ່ນ້ອງເນາະ ເພິ່ນກໍໄດ້ອອກໄປຊື້ເຄື່ອງໃຊ້ຊີວິດປະຈຳວັນ ຫຼືວ່າເຄື່ອງແນວຢູ່ແນວກິນນີ້ແຫຼະ ພີ່ນ້ອງເອີຍ. ເພາະວ່າເພິ່ນຊິໄດ້ຂຶ້ນບ້ານໃໝ່ແລ້ວ ພີ່ນ້ອງເອີຍເນາະ. ຈັ່ງໃດອື່ນກໍຂໍສະແດງຄວາມຍິນດີທັງນ້ອງບ້ອງອີກຄັ້ງເນາະ ພີ່ນ້ອງເນາະ ຊິໄດ້ຂຶ້ນບ້ານໃນມື້ອື່ນນີ້ ພີ່ນ້ອງເອີຍເນາະ. ໂອ້ ໄປໃສ ມາແຕ່ໃສນະ? ບໍ່ ມາແຕ່ໃສ? ເຈົ້າມາແຕ່ໃສ? ເຮືອນນ້ອງກະເດີຍ. ໄປເບິ່ງເຮືອນກະເດີຍ. ນ້ອງບ້ອງເດ້? ນ້ອງບ້ອງເນາະ ໄປທ່າແຕງ. ໄປທ່າແຕງ. ໄປຊື້ເຄື່ອງບໍ່? ຊື້ເບຍ. ເອີຍ ຊື້ເບຍອີກ ເອີຍ ຊື້ເຄື່ອງຊື້ຂອງນີ້ແຫຼະພີ່ນ້ອງເອີຍ. ເພິ່ນໄປກັບອ້າຍບໍ່? ແມ່ນບໍ່? ເພິ່ນໄປກັບອ້າຍເພິ່ນພີ່ນ້ອງເອີຍເນາະ ໄປຊື້ແນວຢູ່ແນວກິນນີ້ແຫຼະພີ່ນ້ອງ ເພາະວ່າມື້ອື່ນເພິ່ນກໍຊິໄດ້ຈັດງານຍິ່ງໃຫຍ່ອະລັງການງານສ້າງເລີຍພີ່ນ້ອງເນາະ ເພາະເພິ່ນຊິໄດ້ຂຶ້ນບ້ານໃໝ່ນຳພີ່ນ້ອງເນາະ. ຫຼັງທີ່ວ່າທີ່ເພິ່ນເຮັດແລ້ວ ເພິ່ນກໍຍັງບໍ່ທັນໄດ້ຂຶ້ນແບບຖາວອນພີ່ນ້ອງ ແຕ່ວ່າເພິ່ນຂຶ້ນເອົາມື້ເອົາວັນຊື່ໆ ພີ່ນ້ອງເອີຍເນາະ. ບັດນີ້ເພິ່ນຊິໄດ້ຂຶ້ນໃຫຍ່ເລີຍພີ່ນ້ອງເອີຍ ຊິໄດ້ເອີ້ນຊາວບ້ານມາພີ່ນ້ອງເນາະ. ປາໂທ້ ກໍໄດ້ຍິນດີນຳນ້ອງເດ້ພີ່ນ້ອງເນາະ. ຄວາມຝັນຂອງນ້ອງເລີຍພີ່ນ້ອງ ກໍຄືຢາກໄດ້ບ້ານ ຢາກໄດ້ເຮືອນ ຢາກໄດ້ຊານນີ້ແຫຼະພີ່ນ້ອງເນາະ. ຝັນຂອງນ້ອງເປັນຈິງແລ້ວພີ່ນ້ອງເອີຍ. ຈັ່ງອື່ນກໍຂອບອົກຂອບໃຈທີ່ຜູ້ໃຫຍ່ໃຈບຸນເພິ່ນຊັບພອດ ຫຼືວ່າສະໜັບສະໜູນນ້ອງບອງເນາະພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ທາງບ່າວກຸ້ຍເອງກໍຊິຖ່າຍສ່ຳນີ້ເນາະພີ່ນ້ອງເນາະ ແລ້ວກໍຊິໄປຫາບ້ານນ້ອງກະເດີຍເນາະ ໄປອັບເດດທາງນັ້ນອີກພີ່ນ້ອງເອີຍເນາະ. ເພາະວ່າຕອນນີ້ນ້ອງບອງເພິ່ນກໍບໍ່ໄດ້ຢູ່ເຮືອນ ເພິ່ນໄປທາງຕົວເມືອງທ່າແຕງພຸ້ນພີ່ນ້ອງເອີຍ ເພິ່ນໄປຊື້ແນວຢູ່ແນວກິນນັ້ນແຫຼະພີ່ນ້ອງເອີຍເນາະ. ໄປ ໂຕ ໄປພີ່ນ້ອງເອີຍ ມື້ນີ້ກໍມາຫາຄົນດຽວໄປກ່ອນພີ່ນ້ອງເອີຍ ມາອັບເດດໃຫ້ພີ່ນ້ອງເພິ່ນໄດ້ເບິ່ງນຳພີ່ນ້ອງເນາະ. ແຕ່ວ່າທາງທີມງານເຮົາກະຍັງບໍ່ທັນໄດ້ມາ ເຫັນແຕ່ບ່າວຕູນເພິ່ນມາມື້ເຊົ້ານີ້ພີ່ນ້ອງເອີຍເນາະ. ໄປ ດຽວເຮົາໄປອັບເດດທາງບ້ານນ້ອງກະເດີຍພີ່ນ້ອງເອີຍເນາະ ເພາະວ່າບ້ານນ້ອງກະເດີຍກັບນ້ອງບອງນີ້ ຢາກວ່າຕິດກັນເລີຍພີ່ນ້ອງເອີຍເນາະ. ໄປ ອຶບ ປາໂທ້ ເພິ່ນຕາກອັນນັ້ນອັນນີ້ຫັ້ນນະ. ໂອ້ໂທ້ ຕາກເຟບໍ່? ໄດ້ ມາຢູ່ດອກ. ໂອ້ ຖ່າຍຄລິບ ເອີ ຖ່າຍຄລິບໃຫ້ເຂົາບໍ່? ເອີ ລາວບໍ່ຢູ່ຊັ້ນ ເພິ່ນບໍ່ຢູ່. ເອີ ໄປຊື້ ບໍ່ໄດ້ນັດເພິ່ນບໍ່? ຮະ? ບໍ່ໄດ້ນັດເພິ່ນບໍ່? ນັດ ເພິ່ນໄປຊື້ເຄື່ອງແລ້ວ. ເອີ ເພິ່ນລົງທ່າແຕງຕິ ເຫັນເຂົາ ເອີ ຈະໄດ້ຂຶ້ນບ້ານໃໝ່ແລ້ວເດ້ ຈະໄດ້ຂຶ້ນເຮືອນເພິ່ນອີກແລ້ວບັດນີ້. ໄອ້ຕຽງທອງລົງມາແລ້ວບໍ່ ຕີເໜືອ? ມາແລ້ວເດ້. ອໍ ມາມື້ວານນີ້. ໂອ້ ຕາກເຟເນາະ. ຂຶ້ນມື້ໃດນີ້? ແມ່ນມື້ອື່ນຫວາ? ມື້ອື່ນຫວາ? ເອີ ຊິແມ່ນນະ ຊື້ເຄື່ອງມື້ນີ້ ຊື້ເຄື່ອງ ເຫັນໄປຊື້ ເພິ່ນໄປຊື້ເຄື່ອງມື້ນີ້ ຊື້ເຄື່ອງຊື້ຂອງມື້ອື່ນນີ້ລະ. ໂອ້ ຄືຖ້າພວກເຮົາຕອນແລງກໍກິນອັນນີ້ແບ້ ມື້ແລງນີ້ບໍ່? ເອີ ຫາບາງທີເພິ່ນກິນແລ້ວ ບາງນັ້ນເພິ່ນກິນແລ້ວ ເພິ່ນມາເອີ້ນຂ້ອຍ. ເອີ ຂ້ອຍບໍ່ໄດ້ໄປນະ ບໍ່ມີເວລາ. ເອີ ແຕ່ວ່າມື້ແລງຊິບໍ່ໄດ້ງັນ ບໍ່ໄດ້ອີ່ຫຍັງບໍ່? ກໍງັນນັ້ນແຫຼະ ທາງເຮົາ ແມ່ນບໍ່? ເອີ ໂອ້ ງັນ ງັນມັນຂຶ້ນສອດແຈ້ງແຫຼະ ເນາະ. ເອີ ອີງຕາມຄັນຜູ້ມີເງື່ອນໄຂກໍແຈ້ງ ເອີ ເຊບອັນນັ້ນແຫຼະ ປາເນາະປາຫາດກໍກິນອັນນັ້ນ ໝົດຄືນເຮັດລຳກັນມ່ວນ. ແຈ້ງນະ ແຈ້ງນະມື້ ເອີ ກິນລົມງົວແຕ່ເຊົ້າ. ແລ້ວຄັນບໍ່ມີກໍເຮັດໄປຕາມອັນນີ້ເຮົາ. ເອີ ເຮັດຕາມ ຕາມແຮງເຮົາ ເງື່ອນໄຂເຮົາ ເລັກນ້ອຍໄປ. ເອີ ແຕ່ໄດ້ເຫັນລາວໄປຊື້ເຄື່ອງຊື້ຫຍັງນີ້ແຫຼະ ຈັກຊື້ຫຍັງບໍ່ຮູ້ແຫຼະ ແຕ່ວ່າເລື່ອງຜົມຕອກຄືຈັ່ງວ່າເພິ່ນຊື້ແລ້ວຕິຕອນນັ້ນເນາະ. ຜ້າຫົ່ມອີ່ຫຍັງຄືເພິ່ນຊື້ແລ້ວແຕ່ຕອນນັ້ນພຸ້ນ ຊື້ຜ້າຫົ່ມອີ່ຫຍັງເພິ່ນກໍຊື້ແລ້ວ ແຕ່ຕອນເພິ່ນຂຶ້ນເອົາມື້ເອົາວັນຕອນນັ້ນຫັ້ນ. ບັດນີ້ເພິ່ນຈະຊື້ຫຍັງອີກບັດນີ້? ນີ້ຊິເຂົ້າໄປບ້ານນ້ອງກະເດີຍກ່ອນ ໄປເຮືອນນ້ອງກະເດີຍກ່ອນ. ໄປພີ່ນ້ອງເອີຍ ໄປບ້ານນ້ອງກະເດີຍຕໍ່. ນັ້ນນະເປັນບ້ານນ້ອງບອງ ອັນນີ້ເປັນບ້ານນ້ອງກະເດີຍພີ່ນ້ອງເນາະ. ຫຼືວ່າເຮືອນ ຖ້າວ່າທາງລາວນີ້ເຂົາຈະຊິເອີ້ນວ່າເຮືອນພີ່ນ້ອງເນາະ. ຕົກກະຕາກາເຟເຂົາ ມື້ວານນີ້ມາຄ່ຳພີ່ນ້ອງເນາະ. ໂອ້ ຈົບ ປາໂທ້ ເປັນແບບມາຫານ້ອງກະເດີຍ ຢູ່ເຮືອນຢູ່ຊານນະບໍ່ນີ້. ໂທ້ ມາຮອດມາເຖິງແລ້ວບັດນີ້. ໂອ້ ກິນເຂົ້າບໍ່? ໄກ່ຍ່າງກິນ. ໂອ້ ກິນໃສນີ້ ຢູ່ໃນນີ້ບໍ່? ຢູ່ໃນ. ເອີ ມາ ມາ ກິນ ກິນ. ປາດໂທ້ ຂອງແຊບເລີຍບາດນີ້. ມາ ຜູ້ນີ້ຕອນກິນເຂົ້າແລ້ວເນາະ. ກິນ ກິນ ກິນນີ້. ບໍ່ຕູນລາວມາແລ້ວບໍ່? ມາແລ້ວ. ຍັງ ມັນໄປເຮືອນບ້ອງມາ. ໂອ້ ໄດ້ກ້ອຍ ກ້ອຍກິນ. ຊິແລ້ວເນາະ ເຮືອນແລ້ວເນາະ. ແມ່ນ. ໂອ້ ຮ້ອນເດ້ຢູ່ນີ້. ພໍດີມາຕອນກິນເຂົ້າເລີຍພີ່ນ້ອງ. ເຮືອນຊິແລ້ວ ມາສອງເທື່ອເຫັນໜ້າເຈົ້າ. ແມ່ນ ສອງເທື່ອກໍເຫັນນີ້ນະ. ແມ່ນ. ມື້ວານກໍມາແຕ່ບໍ່ເຫັນ. ມື້ວານມາຄ່ຳ ມື້ວານ ຄ່ຳເນາະ ຄ່ຳ ເຂົາເຈົ້າເລີກແລ້ວ ເລີກແລ້ວ. ຖືວ່າສອງທິດໄດ້ເນາະ. ແມ່ນລະ ເປັນສອງທິດ ສອງທິດຊິແລ້ວແລ້ວນີ້. ໂອ້ຍ ມື້ອື່ນກໍຊິບໍ່ໄດ້ຢຸດບໍ່ເຈົ້າ? ວ້າວ ຊິໄດ້ຢຸດເດ້. ຮະ? ມີຫຍັງ? ອ້າວ ເຮືອນນ້ອງບອງເດ້. ໂອ້ ເອີຍ ມື້ອື່ນນະ ບໍ່ໄດ້ຢຸດອີກບໍ່ບັດນີ້? ຈັ່ງວ່າ ນ້ອງບອງບອກກໍຊິໄດ້ຢຸດ. ວ່າບໍ່ປະດອກ ທາງຊ່າງແດງເພິ່ນເຮັດ. ບ່າວຕຽງມາເນາະ. ຕຽງມາສະຫຼອງແຫຼະ ເຮືອນບ່າວຕຽງ. ຕຽງມອບໃຫ້ ພໍດີລະມອບເລີຍແລ້ວມື້ອື່ນ. ມອບເຮືອນມອບຊານແຫຼະມື້ອື່ນ. ມອບໃຫ້ນ້ອງບອງເປັນທີ່ຮຽບຮ້ອຍເລີຍ ເອົາຖາວອນເລີຍຊະ. ຈາກເຂື່ອນໄຊບຸນໄປໃຫ້ນ້ອງບອງມານີ້. ນີ້ເປັນຂອງເພິ່ນ. ເຫັນມື້ນີ້ລາວມາບໍ່ທັນແລ້ວ ໄປແລ້ວ ໄປຕະຫຼາດແລ້ວ. ຮະ? ຊື້ແນວຢູ່ແນວກິນນີ້ຕິ. ເຫັນແຕ່ເຊົ້າເພິ່ນລາວໄປ ມາກໍມາບໍ່ທັນເຮົາ. ພໍດີມາຫານ້ອງກະເດີຍນີ້ ດີເຈີ ກຳລັງກິນເຂົ້າພີ່ນ້ອງເອີຍ. ກຳລັງແຊບໆເລີຍ. ກິນເຂົ້າທ່ຽງ. ເຂົ້າທ່ຽງ. ມາແຕ່ຈັກໂມງ? 10 ໂມງ. 10 ໂມງ. 9 ໂມງນີ້ແຫຼະ. 9 ໂມງ 10 ໂມງເນາະ. ອອກຈາກເຮືອນ 8 ໂມງ. ຂີ່ຕອກໆເລີຍມາ. ແມ່ນ. ມາທາງລຸ່ມບໍ່? ມາທາງຕະຫຼາດນະ. ອໍ ທາງຕະຫຼາດ. ເອົາບານປະຕູມາເດ້. ອໍ ຍັງອີກຈັກເປີເຊັນນີ້ເດ້? ເຮັດເລີຍ. ຍັງອີກ 10 ເປີເຊັນ. ຍັງອີກ 10 ເປີເຊັນ. ແມ່ນ. ແລ້ວ ຍັງແຕ່ອັນນັ້ນ ໃສ່ບານປະຕູຕິ? ຍັງແຕ່ໃສ່ປະຕູພີ່ນ້ອງເອີຍ ກະແລ້ວບາດນີ້. ເອີຍ ມາວ່າຊິມາຫານ້ອງບອງ ເພິ່ນໄປແລ້ວບັດນີ້ ໄປອັນນັ້ນນະ ໄປຊື້ເຄື່ອງຊື້ຂອງ. ແມ່ນແລ້ວ. ມື້ອື່ນເດ້ ໄດ້ຍິນເພິ່ນວ່າ ເຂົ້ານີ້ໄດ້ກິນໄດ້ສັ່ງເດ້ເນາະ. ຈັກດິ ບໍ່ຮູ້ຄືກັນແຫຼະ ຈັກເພິ່ນໄປຊື້ຫຍັງ ເຮົາຍັງບໍ່ ເຄື່ອງຂອງ ຊື້ແນວຢູ່ແນວກິນຕິ ວ່າເຫັນເພິ່ນເວົ້າວ່າຊື້ແນວຢູ່ແນວກິນນີ້ແຫຼະ ເພາະມື້ອື່ນເພິ່ນຊິຈັດເດ້ ຈັດໃຫຍ່ແລ້ວມື້ອື່ນ. ມື້ອື່ນຈັດໜັກເລີຍ. ຈັດໜັກແລ້ວມື້ອື່ນນີ້. ແດງແດ່ ນ້ອງແດງແດ່ ນີ້ແຫຼະ ພວກໜ້າຊ່າງກໍໄດ້ໂຍະໄດ້ຍ້ອນໄດ້ມື້ອື່ນນີ້. ເຍອະແລ້ວບັດນີ້. ບອກໄປແລ້ວເວີຍ. ໝົດມື້ແລ້ວແຫຼະ ພອດ. ກະເຊີນແນ່ນອນ. ໄດ້ພັກງານນີ້ແຫຼະມື້ນີ້ເນາະ. ໄດ້ພັກງານ. ໄດ້ພັກງານມື້ອື່ນນີ້ ພັກກ່ອນ ພັກກ່ອນມື້ໜຶ່ງ ແລ້ວຈຶ່ງມາຕໍ່ອີກເປັນນີ້. ເພາະວ່າທາງບ່າວຕຽງລາວກະບໍ່ທັນຮູ້ວ່າຊິຢູ່ຈັກມື້ຫັ້ນນະ. ຢ້ານພໍ່ແມ່ເພິ່ນກະຍັງບໍ່ທັນປານໃດຫັ້ນນະ ທາງນັ້ນ. ເນາະ. ບາງທີກະທັນຫັນເດ້ວ່າຊັ້ນ ຕ້ອງສົ່ງຂຶ້ນແຮງເດ້ວ່າຊັ້ນ. ກໍຍາກ. ຕ້ອງສົ່ງຂຶ້ນແຮງ ເພິ່ນກໍຈະໄດ້ກັບເມືອເດ້ຫັ້ນແຫຼະ. ເພິ່ນກັບເມືອເດ້. ບາງທີສົມມຸດວ່າທາງນີ້ກຳລັງຊິຂຶ້ນເຮືອນ ທາງນີ້ກຳລັງຊິຂຶ້ນເຮືອນ ເພາະວ່າແມ່ບໍ່ສະບາຍທາງນັ້ນ ຈຳເປັນນະທາງນີ້ ໂຈະແລ້ວແຫຼະທາງນີ້. ໄປຫາທາງນັ້ນກ່ອນ. ບັດນີ້ປຶກສາກັບນ້ອງບອງມື້ວານນີ້ ເພິ່ນກໍເລີຍວ່າມື້ອື່ນນີ້ຊະ ມື້ອື່ນວັນພະຫັດແລ້ວເນາະ. ມື້ອື່ນພະຫັດພໍດີ. ກິນເຂົ້າພີ່ນ້ອງ ກິນເຂົ້າທ່ຽງ ມາກໍພໍດີເປະໂລດ ເປະເຂົ້າທ່ຽງເລີຍ. ວ່າຊິມາຫານ້ອງບອງ ແຕ່ວ່າເພິ່ນໄປຕະຫຼາດແຫຼະ ໄປຊື້ແນວຢູ່ແນວກິນແຫຼະ. ເບິ່ງຊິໄປເຮືອນກ່ອນຊັ້ນນະ. ເຈົ້າ ເຈົ້າ. ເອົາໄປຫາເບິ່ງເຮືອນເບິ່ງຊານກ່ອນພີ່ນ້ອງເອີຍ. ກິນ ກິນ. ນ້ຳເອີຍ ຢາ ໄປ ນາງເອີຍ ພີ່ນ້ອງເອີຍ ໂອ້ໂທ້ ໄດ້ນະ ບາດນີ້ທາງເຮືອນນ້ອງບອງເພິ່ນກະຊິໄດ້ຂຶ້ນເຮືອນແລ້ວ ທາງນີ້ກະຊິແລ້ວແລ້ວ ມື້ອື່ນນີ້ສົງໄສໂຈະແລ້ວ ທາງຊ່າງເພິ່ນນີ້ ໂຈະແນ່ນອນພີ່ນ້ອງເອີຍ ທີ່ເພິ່ນອັນປະຕູ ປະຕູໃຫຍ່ ເຫັນບໍ່? ໂທ້ ປະຕູໃຫຍ່ເພິ່ນ ນີ້ສວຍງາມ ເບິ່ງດ້ານຂ້າງພີ່ນ້ອງເອີຍເນາະ ດ້ານຂ້າງເພິ່ນ ໂດຍ ໂດຍ ເບິ່ງດ້ານຂ້າງນະພີ່ນ້ອງເນາະ ພີ້ ເບິ່ງອ້ອມໆກ່ອນພີ່ນ້ອງເອີຍເນາະ ເຮືອນນ້ອງກະເດີຍນີ້ ງາມບໍ່? ໃຫ້ຜູ້ໃຫຍ່ເພິ່ນຄອມເມັນມາເດີພີ່ນ້ອງເດີ ຖ້າວ່າງາມກໍກົດເລກ 1 ມາໃຫ້ແດ່ ຄັນວ່າໄວກໍກົດເລກ 3 ມາໃຫ້ແດ່ພີ່ນ້ອງ ທາງຊ່າງແດງເພິ່ນເຮັດໄວກໍກົດເລກ 3 ມາ ຄັນວ່າງາມກໍກົດເລກ 1 ມາໃຫ້ແດ່ພີ່ນ້ອງເອີຍ ແບບລວດເລັວເລີຍນະ 2 ທິດ 2 ທິດປາຍເພິ່ນເຮັດນີ້ ຮຽບຮ້ອຍ ພີ້ດ້ານຂ້າງ ເພິ່ນແອ້ມເພິ່ນຫຍັງຮຽບຮ້ອຍ ໂຕ ພີ່ນ້ອງກະເດີຍມາທາງນີ້ພີ້ ຈະໄດ້ເຫັນເຮືອນຊານບ້ານຊ່ອງທາງດ້ານຂ້າງ ພີ້ມາທາງນີ້ ລົງມານີ້ມາ ນີ້ເຮືອນເກົ່າ ນີ້ເຮືອນໃໝ່ ເຮືອນເກົ່າເຮືອນໃໝ່ເພິ່ນນີ້ ນີ້ ອັນນີ້ເປັນທາງໜ້າຊະ ແຕ່ວ່າຍັງເປັນເຮືອນເກົ່າຢູ່ພີ່ນ້ອງ ບັດແລ້ວພຸ້ນແຫຼະ ເພິ່ນຈະຊິໄດ້ມ້າງອອກ ຄັນມີງົບມີຫຍັງກໍຈັ່ງມ້າງ ບໍ່ທັນມີກໍບໍ່ທັນໄດ້ມ້າງ ໂອ້ໂທ້ ເປັນທາງໜ້າເດີພີ່ນ້ອງເດີ ທາງນີ້ເດີ ສວຍງາມແຮງ ໂອ້ໂທ້ ຊ່າງແດງເພິ່ນເຮັດໄວບໍ່? ຄັນວ່າໄວກົດເລກ 3 ຖ້າງາມກົດເລກ 1 ພີ່ນ້ອງເອີຍ ໂດຍ ຕິດໄມບັດນີ້ ຍິ້ມແຍ້ມແຈ່ມໃສເນາະ ມື້ນີ້ເນາະ ໂອ້ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີສະຫວັດດີສູ່ຄູ່ສູ່ຄົນເດີ. ເຈົ້າ ບັດນີ້ຟັນນ້ອງໄດ້ຢູ່ 90 ເປີເຊັນແລ້ວເດ້ ຟັນຢູ່ນີ້ນີ້ ຍັງອີກ 10 ເປີເຊັນ ຊ່າງເພິ່ນວ່ານີ້ ກໍຮຽບຮ້ອຍແລ້ວເດ້ ບັດນີ້ ໄດ້ເຮືອນໄດ້ຊານ ພີ່ນ້ອງເອີຍ ງາມບໍ່ລະເຮັດ? ງາມ. ໄວບໍ່? ໄວ. ຊ່າງແດງນີ້ລວດເລັວ ພີ່ນ້ອງເອີຍ 2 ທິດຮຽບຮ້ອຍເພິ່ນເຮັດ ບັດນີ້ມື້ອື່ນນີ້ຊິໄດ້ໂຈະເລີຍ ມື້ອື່ນນີ້ເນາະ ວ່າບໍ່? ຊິໄດ້ໂຈະແລ້ວມື້ອື່ນນີ້ ພີ່ນ້ອງເອີຍ ນ້ອງກໍໄດ້ເຊັດຢູ່ບໍ່? ເຊັດແດ່ເດີ ຖ້າມີເວລາ ເຊັດແລ້ວ ແຕ່ຝົນຕົກມັນກະເປື້ອນຄືເກົ່າ. ມີເວລາເຊັດອັນນັ້ນທາງຂ້າງແດ່ ວ່າໄດ້ໃຫ້ມັນແລ້ວຄືທາງຂ້າງເບື້ອງເທິງນີ້ ແຕ່ໃນກ້ອງບໍ່ຢາກເຫັນປານໃດດອກ ໃນກ້ອງ ແຕ່ວ່າຕົວຈິງນີ້ມີຢູ່ ພີ່ນ້ອງເອີຍ ໄປຫານ້ອງບອງແລ້ວບໍ່ ແຕ່ເຊົ້າມານີ້ ໄປແລ້ວບໍ່ ເຈົ້ານະ? ບໍ່ ບໍ່. ບໍ່ທັນໄປ? ບໍ່. ຮູ້ແລ້ວບໍ່ນີ້ ຂ່າວໆ ບັດນີ້? ຮູ້ ຮູ້ແລ້ວບໍ່? ຮູ້. ໄປຫາລາວແດ່ເດີ ໄປຊ່ອຍວຽກຊ່ອຍງານເດີ ໄປຊ່ອຍນ້ອງບອງແດ່. ໂດຍ. ຄັນວ່າຮູ້ແລ້ວໄປຊ່ອຍລາວ ເຮົາກໍຊິບອກຕາມນຳແດ່ ພີ່ນ້ອງເອີຍເນາະ ເພາະວ່າມື້ອື່ນນ້ອງບອງເພິ່ນຊິໄດ້ຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍ ຂຶ້ນບ້ານໃໝ່ເພິ່ນ ໃຫ້ນ້ອງກະເດີຍໄປຊ່ອຍ ຊ່ອຍແຕ່ມື້ແລງນີ້ແຫຼະ ວ່າມີຫຍັງແດ່ໃຫ້ຊ່ອຍຫັ້ນ ເພາະເພິ່ນຊິໄດ້ຂຶ້ນເຮືອນຂຶ້ນຊານໄດ໋ ຢ້ານມີງານຫຍັງຫຼາຍ ຊ່ອຍເພິ່ນ ຊ່ອຍມ້ຽນຊ່ອຍມັດນີ້ແຫຼະ ເພາະວ່ານ້ຳເຕີມມື້ແລງພຸ້ນຕິເນາະ ເຂົາເຮັດເນາະ ແມ່ນບໍ່? ຈັກ. ຄືເຫັນອ້າຍນັ້ນລາວວ່າ ຕັ້ງແຕ່ມື້ແລງພຸ້ນແຫຼະເຂົາງັນ ບໍ່ ອ້າຍແດງ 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 ໃສແລ້ວ ລາວໄປໃສແລ້ວ? ອັນນັ້ນບໍ່ແມ່ນແຕ່ມື້ແລງເພິ່ນບອກເຂົາງັນຫັ້ນແມ່ນບໍ່? ແຕ່ມື້ແລງພຸ້ນແຫຼະເຂົາງັນ. ແຕ່ຂ້ອຍຍິນລາວ ອ້າຍອັນນັ້ນລາວວ່າແຕ່ມື້ແລງພຸ້ນແຫຼະເຂົາງັນຫັ້ນ. ແຕ່ມື້ແລງພຸ້ນແຫຼະເຂົາງັນ ເຮືອນໃໝ່ເດ້. ງັນແຕ່ມື້ແລງເດ້. ບັດນີ້ງັນອີກມື້ນີ້ນີ້ ມື້ແລງນີ້ ແຕ່ມື້ແລງພຸ້ນແຫຼະເຂົາຊິງັນ ໃຫ້ນ້ອງກະເດີຍໄປຊ່ອຍ ແຕ່ບໍ່ມີວຽກເດີ. ມື້ແລງນີ້ ໂດຍ ເອີ້ນພີ່ນ້ອງເພິ່ນເດ້ ເພິ່ນເອີ້ນພີ່ນ້ອງເພິ່ນມາ. ມາງັນມາຢູ່. ເອີ້ນມາງັນມາອັນນີ້ເນາະ. ເພິ່ນມາງັນ ແລ້ວກໍໄປຊ່ອຍເພິ່ນແດ່ເດີ. ໂດຍ ໄປຊ່ອຍນ້ອງບອງແດ່ ມີວຽກມີຫຍັງ ເພາະວ່າເພິ່ນຜູ້ຍິງຜູ້ດຽວໄດ້ຊິເຮັດເປັນຫັ້ນ ເອື້ອເພິ່ນກໍເຮັດບໍ່ໄດ້. ມື່ອກີ້ເຮົາມາກະບໍ່ເຫັນແລ້ວ ເພິ່ນໄປຊື້ເຄື່ອງຊື້ຂອງແຫຼະ ໄປສະແດງຄວາມຍິນດີນຳເພິ່ນ ແລ້ວກໍໄປຊ່ອຍເພິ່ນ ຕົວໃດຊ່ອຍໄດ້ກໍຊ່ອຍເດີ. ໂດຍ. ບັດນີ້ເຈົ້າໜ້າທີ່ເຈົ້າອີກເດ້ ຄັນມີງົບມີຫຍັງ ມີເງິນມີຄຳ ເຈົ້າໜ້າທີ່ເຈົ້າອີກ ກໍໃຫ້ເພິ່ນມາຊ່ອຍ. ທາງນ້ອງສາລີກໍຈັກຮູ້ແລ້ວບໍ່ ທາງນັ້ນ ນ້ອງເດີມ ນ້ອງສາລີນະ ກໍໜ້າຈະຮູ້ແລ້ວຕິ ເຫັນເບິ່ງຄລິບບ່າວຕູນລາວລົງ ເຫັນລາວລົງມື້ເຊົ້ານີ້ ຈັກໜ້ອຍລາວກໍມາ ລາວມາແຕ່ອັນນີ້ ລາວມາແຕ່ຕະຫຼາດ. ເທີ ມາທາງນີ້ ມາເບິ່ງມັນນີ້. ປາດໂທ້ ແຕ່ວ່າຫ້ອງນ້ຳນີ້ຍັງໃຊ້ໄດ້ແຫຼະເນາະ ມັນກໍເລີຍເນາະ. ໂດຍ. ຫ້ອງນ້ຳເພິ່ນຍັງໃຊ້ໄດ້ພີ່ນ້ອງເອີຍ ແຕ່ເຮືອນຄົວອັນນັ້ນກໍຍັງບໍ່ທັນຮູ້ນະພີ່ນ້ອງ ວ່າເພິ່ນຊິວ່າຈັ່ງໃດ. ຖ້າເບິ່ງຕາມງົບມື້ອື່ນນີ້ ໜ້າຈະແຈ້ງກໍໄດ້ ບາງທີມື້ອື່ນນີ້ເພິ່ນກໍຊິໄດ້ຢຸດແຫຼະ ທາງຊ່າງເພິ່ນ ເພາະວ່າມີງານເດ້ ງານສຳຄັນ ງານສຳຄັນ. ຫວ່າງນັ້ນນ້ອງກໍໄປບໍ່? ຫວ່າງເພິ່ນຂຶ້ນເອົາມື້ເອົາວັນມື້ນັ້ນ ເພິ່ນຈະກໍໄປຢູ່ບໍ່? ຂຶ້ນຢູ່ຊື່ໆ. ເອີ ເຈົ້າກໍໄປບໍ່? ໄປ. ໄປຊ່ອຍເນາະ. ໂດຍ. ໄປຊ່ອຍເພິ່ນແດ່ເດີ. ບັດນີ້ອ້າຍຊິເຂົ້າໄປຫາອ້າຍແດງກ່ອນເດີ. ໂດຍ. ເອົາໄມ້ມາໃຫ້ອ້າຍ ດຽວຊິເຂົ້າໄປຫາເພິ່ນ ທັກທາຍເພິ່ນກ່ອນ. ພີ່ນ້ອງເອີຍ ເຮືອນນ້ອງກະເດີຍນີ້ ຕອນນີ້ກະທາງຊ່າງເພິ່ນວ່າໄດ້ຢູ່ 90 ເປີເຊັນແລ້ວພີ່ນ້ອງ ຍັງອີກ 10 ເປີເຊັນ ກໍແມ່ນສຳເລັດ. ໂທ້ ພີ່ ຕູເຮືອນ ນີ້ທາງຂຶ້ນ ທາງຂຶ້ນທາງນີ້ພີ່ນ້ອງເອີຍເນາະ. ປາດໂທ້ ນີ້ເຮືອນເກົ່າ ເລີ່ມແປນເລີ່ມຫຍັງແລ້ວພີ່ນ້ອງເອີຍ. ແຕ່ກ່ອນ ໂອ້ ເປັນປ່າກະເພ ເບິ່ງໃນຄລິບເກົ່າ ໂອ້ ເປັນມີແຕ່ກະປ່າກະເພເບິດພີ່ນ້ອງເອີຍ ຢູ່ນີ້. ມື້ນີ້ກະແປນເນາະພີ່ນ້ອງເນາະ ເພາະວ່າທາງຊ່າງເພິ່ນລຸຍຈັດເລີຍໃຫ້ເລີຍ. ເດ້ ສວຍງາມເລີຍ ເພິ່ນເຮັດໃຫ້. ດຽວເຮົາກໍໄປທັກທາຍທາງອ້າຍແດງເພິ່ນກ່ອນພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ໂດດຫຼຽວອີ່ຫຼີພີ່ນ້ອງເອີຍ. ອ້າຍແດງເອີຍ ເອົາ ສະບາຍດີເດີອ້າຍແດງ. ໂດຍ ສະບາຍດີບ່າວໂກ້. ເຜັດອີກເນາະ ເຜັດອີກ. ຫາກໍກິນເຂົ້າໃໝ່ໆ ພີ່ນ້ອງເອີຍ ກຳລັງເຊົາກິນເຂົ້າ. ຫາກໍແລ້ວກິນເຂົ້າ ເລີຍມາສຳພາດເພິ່ນຊະ. ແຕ່ວ່າເຮືອນນີ້ໄດ້ 90 ເປີເຊັນບໍ່? ແມ່ນ. ຍັງອີກ 10 ເປີເຊັນເນາະ. ຍັງອີກ 10 ເປີເຊັນ. ຍັງອີກ 10 ເປີເຊັນ ກະຖືວ່າແລ້ວພີ່ນ້ອງເອີຍ. ມື້ນີ້ນີ້ກະວ່າແລ້ວບໍ່? ບໍ່ແລ້ວດອກ ຍັງອີກໜຶ່ງມື້. ປະຕູນີ້ບໍ່? ແມ່ນ. ອໍ ປະມານວ່າໜຶ່ງມື້ແລ້ວ. ມື້ອື່ນຊິບໍ່ໄດ້ໂຈະບໍ່ ມື້ອື່ນນີ້? ມື້ອື່ນບໍ່ຮູ້ຄືກັນ ຄັນມີວຽກກໍຊິໄດ້ໂຈະ. ໂອ້ຍ ມີວຽກແນ່ນອນແລ້ວມື້ອື່ນນີ້. ນ້ອງບອງເພິ່ນກໍໄປແລ້ວເດ້. ເອີ ຈັ່ງໃດກໍມີວຽກແລ້ວມື້ອື່ນ ມີຂ່າວດີແລ້ວມື້ອື່ນ. ຄັນນ້ອງບອງບອກກະຊິໄດ້ໂຈະ ຈະໄດ້ໂຈະ ຊິໄດ້ຈອດແລ້ວເນາະ. ແມ່ນ. ສະເຫຼີມສະຫຼອງນຳເພິ່ນ ດີໃຈນຳເພິ່ນ ດີໃຈນຳເພິ່ນແຫຼະ ໄດ້ຂຶ້ນເຮືອນໃໝ່ແບບສົມບູນແບບ. ແມ່ນ. ບ່າວຕຽງເພິ່ນມາມອບໃຫ້ ບ່າວຕຽງເພິ່ນຊິມອບໃຫ້ມື້ອື່ນ ເພາະວ່າອັນນັ້ນ ເພິ່ນປຶກສາມື້ຄືນນີ້ ຢ້ານວ່າທາງບ່າວຕຽງເພິ່ນບໍ່ສະດວກອີ່ຫຍັງ ແບບວ່າທາງແມ່ເພິ່ນບໍ່ສະບາຍວ່າຊັ້ນຊະ ຫຼືວ່າ ຈົນວ່າເພິ່ນເມືອກະທັນຫັນເນາະ. ແມ່ນ ແຕ່ວ່າ ແມ່ນໆໆ ອັນນັ້ນເປົ້າໝາຍເພິ່ນແມ່ນວ່າຊິຢູ່ປະມານ 5 ມື້. ສົມມຸດວ່າມີແຜນເດ້ ແຜນຜິດເດ້ ຜິດແຜນເອງບັດນີ້ຫັ້ນ ແມ່ເພິ່ນອັນນັ້ນຕ້ອງສົ່ງຂຶ້ນໜັກວ່າຊັ້ນ ທາງນັ້ນ ຫ້ວຍ ເພິ່ນເມືອແລ້ວ ທາງນີ້ວ່າຊິຂຶ້ນເຮືອນຊ້ຳ. ແມ່ນ. ຢ້ານຂຶ້ນບໍ່ທັນ ກໍເລີຍໃຫ້ມື້ອື່ນຊະ. ທາງຄອບຄົວນ້ອງບອງປຶກສາກັນແມ່ນວ່າມື້ອື່ນ ແຕ່ວ່ານ້ອງບອງຕອນນີ້ເພິ່ນກໍໄປຊື້ເຄື່ອງຊື້ຂອງແຫຼະ ຕະຫຼາດທ່າແຕງເຮົານີ້. ມື້ອື່ນນີ້ຕອນເຊົ້າ ແຕ່ມື້ແລງຫັ້ນເນາະ ຂະຍຸເນາະ. ແມ່ນ. ເຂົາງານ ເຫັນອ້າຍນັ້ນລາວວ່າເຂົາງານແຕ່ມື້ແລງນີ້ແຫຼະ. ງານສອດແຈ້ງນະມື້ນີ້ນີ້ ແຈ້ງ. ແຕ່ວ່າທາງນ້ອງເດີມ ນ້ອງສາລີຈັກຮູ້ແລ້ວບໍ່? ໜ້າຈະບໍ່ຮູ້ຕິ. ເພາະວ່າບໍ່ທັນມີໃຜໄປແຈ້ງໄປຫຍັງເພິ່ນ ເພາະວ່າເຫັນບ່າວຕູນລະລົງມື້ເຊົ້າ ແຕ່ວ່າຂ້ອຍກໍມາບໍ່ທັນດອກ ມາກິນ ແຕ່ຖາມຫາໄປແລ້ວບໍ່? ໄປແລ້ວວ່າຊັ້ນ ຊື້ເຄື່ອງກັບອ້າຍເພິ່ນ. ໄກ່ ສຳເລັດ. ມື້ອື່ນນີ້ຢຸດງານແນ່ນອນ ມື້ອື່ນນີ້ຕ້ອງໄປທາງນັ້ນແຫຼະ. ບໍ່ຄືນ້ອງບອງທີ່ລືມເນາະ. ບໍ່ຮູ້ຄືກັນແລ້ວເນາະ. ລືມໄປທາງແລ້ວບໍ່ໄດ້ເດ້. ຖ້າວ່າລືມບໍ່ໄດ້ພີ່ນ້ອງເອີຍ ຈື່ຢູ່ດອກ. ປະຕູຈັກປອງທັງໝົດນີ້? 14. ສີ່. ແມ່ນ. 14 ປອງ. ສີ່ປອງ. ແຕ່ມື້ນີ້ໃສ່ບານປະຕູເນາະ. ແມ່ນ. ໃສ່ປະຕູເນາະ. ແຕ່ເຊົ້າມາເຮັດຫຍັງແດ່ ແຕ່ເຊົ້າ? ແລ້ວກໍເອົາອັນນີ້ມາບໍ່? ແມ່ນ. ກໍເຮັດຕັດ ແລ້ວກໍໃຫ້ມັນສະເໝີກັນ. ແຕ່ເຊົ້າມານີ້ບໍ່ ຕູນມາແລ້ວບໍ່? ມາແລ້ວ. ເພິ່ນມາໃຫ້ເງິນບໍ່? ແມ່ນ. ເພິ່ນບໍ່ໄດ້ຖ່າຍໄປຄລິບ? ເພິ່ນກໍຖ່າຍສະເພາະແຕ່ວ່າຄາວດຽວນະ ເພິ່ນຖ່າຍໃຫ້ເງິນແລ້ວເພິ່ນກໍໄປ ເພາະວ່າບ່າວນົງໂທຫາ ບອກນ້ອງບອງໂທຫາ. ອໍ. ໄປຕະຫຼາດໄປນະ. ເພິ່ນໄປຕະຫຼາດບໍ່? ແມ່ນ. ອໍ ສະເພາະເຂົາເຈົ້າຫາບໍ່ຕິດ ເພິ່ນໄປຕະຫຼາດ ເພິ່ນເຫັນບັດໄປຫາເພິ່ນນັ້ນ ມີແຕ່ເພິ່ນວ່າໄປກັບອ້າຍບໍ່? ເຈົ້າເອົາລົດຫຍັງລະໄປ? ແມ່ນລົດເດີນຕາມບໍ່? ຮະ? ລົດເດີນຕາມ. ແບບໃດ? ລົດເດີນຕາມເຮົານີ້ ລົດໄຖນາເຮົານີ້ນະ. ອໍ ລົດໄຖນີ້. ແມ່ນ. ເຫັນລາວໄປແຫຼະ ໄປຊື້ເຄື່ອງຊື້ຂອງນັ້ນແຫຼະ ໄປກັບບ່າວຕູນ. ເຮົາເອົາມາບໍ່ທັນດອກ ເຮົາກໍຕື່ນຄືກັນ. ຕື່ນເຊົ້າຢູ່ ນອນບໍ່ຫຼັບຄືນນີ້ ດຶກ. ພໍດີເຫັນສາວນະ ເຕັງກໍບໍ່ທັນເບິ່ງດອກ ສາວນະເບິ່ງກ່ອນແຫຼະ. ສາວນະມາພີ້ບໍ່? ຢູ່ຮ້ານກາເຟ. ດຽວນີ້ບໍ່? ດຽວນີ້ແມ່ນຊິໄປຖ້າຢູ່ເຮືອນບ່າວນຸ່ງບໍ່? ສາວນະ ເພິ່ນວ່ານ້ອງບອງຊິຂຶ້ນເຮືອນ. ເອົ້າ ເພິ່ນຮູ້ນຳໃຜອີກ ແຕ່ກໍເອົ້າ ເຂົ້າໄປເບິ່ງ. ກໍຮູ້ແລ້ວ ຂ່າວຄູ່ມື້ເນາະ. ຖ່າຍຄູ່ມື້ ບອກຄູ່ມື້ນະ ເດ້ ຊິບໍ່ຮູ້ແຟນແທ້ ແຟນພັນແທ້ ຕິດຕາມມາຕະຫຼອດ. ເພິ່ນໄປເບິ່ງມັນ ເອົ້າ ເພິ່ນເບິ່ງ ເອົ້າ ແມ່ນອີ່ຫຼີບັດນີ້ ເພິ່ນກໍຂີ່ນຳມາເລີຍບາດນີ້. ກໍຍັງອີກ 10% ນີ້ກໍແລ້ວແຫຼະ. ບັດທາງເຮືອນຄົວເດ້ ເຂົາວ່າຈັ່ງໃດແຫຼະ? ເຂົາ ທ່ານໄດ້ຮູ້ ບ່າວຕູນໃຫ້ໄລ່ເບິ່ງໄມ້ ແລ້ວກໍຄ່າຊ່າງ. ເງິນຄ່າຊ່າງກະຊິເອົານຳ 6 ລ້ານ ຄັນໃຫ້ເຮັດ ໝື່ນໜຶ່ງ. ແມ່ນ. ໝື່ນປາຍ. ຄ່າໄມ້ກະ 6 ລ້ານ ໄລ່ໝົດແຫຼະ ມີ 20,000. ບໍ່ໄດ້ໄລ່ເສົາໃດ ໄລ່ສະເພາະໄມ້ເສັ້ນໄມ້ແປ້ນ. ຖືວ່າລະອຽດໝົດນະ ສະເພາະວ່າໄມ້ເສັ້ນໄມ້ແປ້ນ. ແຕ່ວ່າໄລ່ລວມຄ່າເສົາກະຕ່າງ. ອັນຊິຕໍ່ອອກມານີ້ປະມານຈັກແມັດອີກ? 3 ຄູນ 3. 3 ຄູນ 3. 3 ຄູນ 3 ກະປະມານນີ້ແຫຼະ ປະມານນີ້ ປະມານຫ້ອງໜຶ່ງ ເຮືອນຂອງລາວນີ້. ຊິຕໍ່ໄປອີກປະມານຫ້ອງໜຶ່ງ. ແມ່ນ. ເຮັດເຮືອນຄົວ. ແມ່ນ. 3 ຄູນ 3. ອ່ອນ 3 ຄູນ 3 ເນາະ. ແມ່ນ. ໄລ່ເບິ່ງບັດນີ້ພີ່ນ້ອງເອີຍ ທາງພຸ້ນແຫຼະ ຊິເຮັດເຮືອນຄົວລະ ງາມຢູ່. ອັນນັ້ນຈະເຮັດນຳເລີຍ ກໍເຊັດໄປນຳບໍ່? ໄດ້ຍິນເຂົາວ່າແມ່ນບໍ່? ແມ່ນ. ເຊັດນຳນີ້ ດີໄດ໋ຊັ້ນນະ. ງານນີ້ຮັບຕະຫຼອດ ທຳມະດາເຈົ້າຂອງເຮືອນເຊັດ. ແມ່ນ. ບ່າວຕູນເພິ່ນໃຊ້ໃຫ້ຊ່າງເຊັດອີກ. ໃສ່ເລີຍ. ໃສ່ເລີຍ. ເຊັດໃຫ້ເລີຍເນາະ. ເພິ່ນວ່າເຮົາເຮັດໄວ ເພິ່ນກໍໃສ່ເລີຍ. ໄວໂພດເຮັດ ໄວໂພດ. ເຮືອນນ້ອງບອງໄວ້ເປັນເດືອນບໍ່ແມ່ນ? ມັນກໍແມ່ນ ແຕ່ວ່າເຮົາ ແບບວ່າເຮົາຊຳນານ ເຮົາເຮັດ ເຮົາເຄີຍເຮັດ ມັນກໍໄວ. ຈື່ເນາະ ຈື່ເນາະ. ແມ່ນ. ເຮົາຈັບອັນນັ້ນຈັບນີ້ ຖ້າວ່າເຮົາບໍ່ເຄີຍເຮັດບໍ່ເປັນ ແລ້ວກໍມັນກໍຄືຊ້ານະ. ນີ້ຈື່ເລີຍເດ້. ແມ່ນ. ຊົງເດີມ ຊົງເກົ່າວ່າຊັ້ນຊະເນາະ. ແມ່ນ. ຊົງເກົ່າຈື່ແລ້ວ ຕົວໃດຕົວໃດຈັບໃສ່ເລີຍບັດນີ້. ບັດນີ້ ໂຕ ມື້ອື່ນນີ້ບໍ່ໄດ້ເຮັດແລ້ວ ມື້ອື່ນນີ້ ມື້ແລ້ວ ມື້ແລງຊິບໍ່ແລ້ວບໍ່? ຕີ ເຮັດນີ້ບໍ່? ປະຕູນີ້ ກະວ່າ ບໍ່ແລ້ວດອກ. ບໍ່ແລ້ວ ຕິດບໍ່ແລ້ວ. ຊ້ຳເຮົາຊິຂັດຊິຫຍັງອີກ ມັນກໍຕ້ອງໄດ້ລະອຽດເດ້ ໂຕນີ້ເຮັດນີ້. ເຮັດໄວນີ້ມັນກໍບໍ່ງາມ. ເຮັດໄວຈົນວ່າບໍ່ເຂົ້າ ອັດບໍ່ເຂົ້າ. ແມ່ນ ອັດບໍ່ເຂົ້າ ມັນຍາກ. ເຮົາຕ້ອງເບິ່ງ ນະ ອັດວ່າບໍ່ເຂົ້າ ວ່າບຸນບໍ່ດີ. ເຮັດຕ້ອງລະອຽດ ປະຕູນີ້ສຳຄັນແຫຼະ. ປະຕູຕ້ອງສຳຄັນແຫຼະປານນີ້ ມີແຕ່ຈັ່ງຊັ້ນແຫຼະ. ເຈົ້າ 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 ເຈົ້າ. ທາງບ່າວໂກ້ເອງກໍບໍ່ມີຫຍັງພີ່ນ້ອງ ມາຖ່າຍເພິ່ນ ມາອັບເດດພີ່ນ້ອງ ເຮືອນນ້ອງກະເດີຍ ວ່າເພິ່ນເຮັດໄປຮອດໃສແລ້ວນີ້. ຂ້ອຍກໍຟ້າວມາໄດ້ຫັ້ນເລີຍ ວ່າຊິເຈີນ້ອງບອງ ເພິ່ນວ່າບໍ່ເຈີຊ້ຳ ໄປລະ ໄປຊື້ເຄື່ອງຊື້ຂອງແຫຼະ. ຖືວ່າໂອເຄພີ່ນ້ອງເອີຍເນາະ. ເພິ່ນເກັບກາເຟພີ່ນ້ອງຢູ່ຫັ້ນ ເກັບກາເຟເພິ່ນ. ປາດໂທ້ ທາງນີ້ເກັບແລ້ວ ມັນມີບ່ອນສຸກບ່ອນບໍ່ນະພີ່ນ້ອງເນາະ ເພິ່ນກໍເກັບແລ້ວ. ບ່ອນໃດມັນສຸກເພິ່ນກໍເກັບກ່ອນເລີຍ ບ່ອນໃດມັນຍັງກໍຈົ່ງໄວ້ກ່ອນ. ໂທ້ ຖືວ່າສວຍແຮງພີ່ນ້ອງເນາະ. ກໍດີອົກດີໃຈນຳນ້ອງກະເດີຍ ແລ້ວກໍນ້ອງບອງນຳພີ່ນ້ອງເນາະ ທີ່ວ່າຊິໄດ້ເຮືອນໃໝ່ ຫຼືວ່າຊິໄດ້ຂຶ້ນເຮືອນໃໝ່ ນ້ອງບອງນັ້ນເອງພີ່ນ້ອງເອີຍ. ມື້ອື່ນນີ້ແຫຼະ ຫຼືວ່າພຸ່ງນີ້ເນາະພີ່ນ້ອງເນາະ. ທາງບ່າວໂກ້ເອງກໍບໍ່ມີຫຍັງມາກມາຍ ກໍມາອັບເດດໃຫ້ທາງພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມນຳພີ່ນ້ອງເນາະ. ມື້ອື່ນກໍເປັນຂ່າວດີ ທາງໝູ່ບ້ານນ້ອງບອງ ຫຼືວ່າໝູ່ບ້ານອາຫັງເນາະພີ່ນ້ອງເນາະ. ນ້ອງບອງຊິໄດ້ຈັດງານໃຫຍ່ ຫຼືວ່າຊິໄດ້ຂຶ້ນບ້ານໃໝ່ອີກຄັ້ງໜຶ່ງພີ່ນ້ອງເນາະ. ແຕ່ກ່ອນເພິ່ນກໍຂຶ້ນແລ້ວ ຂຶ້ນເອົາມື້ເອົາວັນ ບັດນີ້ເພິ່ນຂຶ້ນອີກຄັ້ງທີສອງ ກໍແຈ້ງທາງບ້ານເພິ່ນ ແລ້ວກະທາງບ່າວຕຽງເພິ່ນລົງມາແລ້ວພີ່ນ້ອງເອີຍເນາະ. ແລ້ວກະທາງບ່າວຕຽງເພິ່ນກໍຊິໄດ້ມອບເຮືອນໃຫ້ນ້ອງບອງພີ່ນ້ອງເອີຍ. ແລ້ວກະທີ່ເຫຼືອກໍມີແຕ່ວ່າເຮົາໄປຕິດຕາມນຳກັນເລີຍມື້ອື່ນເນາະພີ່ນ້ອງເນາະ. ເອົາ ທ້າຍຄລິບນີ້ກໍບ່າວໂກ້ຊິໄດ້ອຳລາພີ່ນ້ອງໄປກ່ອນເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ້ເຮັດຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.